ໂອ້ ຕົ້ນນີ້ບໍ່? ໂດຍ. ໂອ້ ໄມ້ເສັ້ນ ປະມານຈັກເຊັນເພິ່ນເຊັນ? 40 ໄດ້ຍິນນ້າບ່າວເວົ້າ. 40. ໂດຍ ແມັດ 8 40 ໄມ້ເສັ້ນ 40. ໂອ້ ແມັດ 8 ກໍ 40 ໄມ້ເສັ້ນກໍ 40. ໂດຍ. ນ້ອງ ສະເພາະມື້ນັ້ນເຫັນສາວເດີມມາບໍ່ ແມ່ນບໍ່? ໂດຍ. ເພິ່ນມານີ້ບໍ່? ໂດຍ. ເພິ່ນມາ ມາເຮັດວຽກຢູ່ບ້ານ ແຕ່ວ່ານ້າບ່າວຕຽມຂ້າມມານີ້ເລີຍ. ອັນເດັ່ນເດ້ ເຫັນເດັ່ນມາມື້ວານນີ້ແມ່ນບໍ່? ໂດຍ. ເພິ່ນມານີ້ບໍ່? ຄົນໃໝ່ ໂດຍ. ມາຫຼິ້ນໄປຫາເອື້ອຍ. ອໍ ມາຫາເອື້ອຍ. ເອື້ອຍລາວບໍ່ຢູ່ ບໍ່ຢູ່ເລີຍ ມານີ້ເລີຍ ມາຊ່ວຍ ພວກນ້າບ່າວຕຽງພາລາວມາພີ້. ມາຊ່ອຍ ມາຊ່ອຍ ມາແບກໄມ້ ເນາະ ມາຍໍໄມ້. ຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນທີ່ເມດຕາໂອນໃຫ້ເງິນຊື້ແນວກິນແນວຢາກ ຂໍຂອບໃຈຫຼາຍໆ ໂອນໃຫ້ ກິນແນວຢາກ ແນວໂຕໃດພວກເຮົາຢາກໄດ້ ກໍຂໍຂອບໃຈຫຼາຍໆ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມການປາດຖະໜາ. ປາຕິໂທ ພີ່ນ້ອງເອີຍ ເປີດພາບມາກໍມາຢູ່ທີ່ບ້ານນ້ອງສາລີອີກຄັ້ງເດີ ພໍ່ແມ່ພີ່ນ້ອງເນາະ ມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ຫຼາຍທີແລ້ວເນາະ ນີ້ກໍເປັນເສົາເດີ ພໍ່ແມ່ພີ່ນ້ອງເອີຍ ເສົາ ອັນນີ້ເສົາເພື່ອເຮັດບ້ານນ້ອງສາລີເນາະ ພີ່ນ້ອງເນາະ ໂຕ ຫຼາຍມື້ຫຼາຍວັນແລ້ວທີ່ບ່າວໂກບໍ່ໄດ້ມາອັບເດດ ເພາະວ່າຝົນຕົກພີ່ນ້ອງເອີຍ ຈັ່ງໃດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເນາະ ທີ່ບ່າວໂກອັບເດດບໍ່ທ່ວງບໍ່ທັນໃຫ້ຜູ້ໃຫຍ່ທາງບ້ານເພິ່ນຮັບຊົມເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າຕອນນີ້ກໍທາງລາວໃຕ້ກໍເຈີເຊິກໜັກເນາະ ພີ່ນ້ອງເນາະ ງ່າຍໆຄືຟ້າບໍ່ເປັນໃຈເນາະ ຝົນຕົກພີ່ນ້ອງເອີຍ ປ້າ ເບື້ອງລຸ່ມເຂົາເຈົ້າໄຖນາແລ້ວເດີ ພໍ່ແມ່ພີ່ນ້ອງເອີຍ ໄຖນາລຽບຮ້ອຍເດີ ທາງລຸ່ມພີ່ນ້ອງເອີຍ ຜູ້ທາງນາພໍ່ເຖົ້ານ້ອງສາລີ ພໍ່ໃຫຍ່ເນາະ ພໍ່ແມ່ພີ່ນ້ອງເນາະ ເຂົາເຈົ້າໄຖນາລຽບຮ້ອຍ ປ້າ ເຫັນບໍ່ ເຂົາເຈົ້າໄຖນາແລ້ວເນາະ ພໍ່ແມ່ພີ່ນ້ອງເນາະ ທາງນັ້ນເນາະ ໂຕ ໂຕ ມີເດັກນ້ອຍ ຜູ້ເຖົ້າຜູ້ແກ່ຜູ້ໃຫຍ່ ພີ່ນ້ອງເອີຍ ເຂົາເຈົ້າໄຖນາເນາະ ມາ ກ່ອນອື່ນກະກາບສະບາຍດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີ ພໍ່ແມ່ພີ່ນ້ອງເອີຍເນາະ ມື້ນີ້ມາອັບເດດຂ່າວສານໃຫ້ຜູ້ໃຫຍ່ໃຈບຸນເພິ່ນເບິ່ງອີກຄັ້ງ ພໍ່ແມ່ພີ່ນ້ອງເອີຍ ດົນແລ້ວເນາະ ທີ່ບ່າວໂກບໍ່ສູ່ໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ທາງບ້ານນ້ອງສາລີເນາະ ພີ່ນ້ອງເນາະ ເພາະວ່າທາງບ້ານນ້ອງເດີມກະສຳເລັດເສັດສິ້ນເນາະ ພີ່ນ້ອງເນາະ ເພິ່ນກະໄປຮົ້ວໄປສວນເນາະ ພີ່ນ້ອງເນາະ ນ້ອງເດີມກະໄປຮົ້ວໄປສວນແລ້ວ ພີ່ນ້ອງເອີຍເນາະ ໄປປູກກາເຟເນາະ ພີ່ນ້ອງເນາະ ມື້ນີ້ກະບ່າວໂກກະມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງທາງບ້ານເນາະ ມາເບິ່ງ ມາໂຕ ເພາະວ່າມີຂ່າວດີຈັກເລັກຈັກນ້ອຍເນາະ ພໍ່ແມ່ພີ່ນ້ອງເນາະ ມີຜູ້ໃຫຍ່ເພິ່ນພຸ້ນແຫຼະ ທາງມຸກດາຫານພຸ້ນແຫຼະ ທາງນະຄອນພະນົມເນາະ ງ່າຍໆ ທາງນະຄອນພະນົມເພິ່ນຝາກມາໃຫ້ບ່າວໂກເອົາເງິນມາໃຫ້ແມ່ນ້ອງສາລີ ພໍໄດ້ຊື້ແນວຢູ່ແນວກິນເນາະ ພີ່ນ້ອງເນາະ ເພາະວ່າຝົນຕົກເດີພໍ່ເອີຍເນາະ ທີ່ບ່າວໂກມາຊ້າແດ່ເນາະ ພີ່ນ້ອງ ເພາະວ່າຝົນຕົກ ທາງບ້ານບ່າວໂກບໍ່ໄດ້ມາເນາະ ມື້ນີ້ກະທາງບ້ານບ່າວໂກຫັ້ນຝົນບໍ່ໄດ້ຕົກ ພີ່ນ້ອງເອີຍ ແຕ່ວ່າທາງທ່າແຕງນີ້ຝົນຕົກມື້ນີ້ເນາະ ພີ່ນ້ອງເນາະ ແຂງມາເລີຍ ແລ້ວກະຮອດເຮືອນບ່າວອານົງ ກະເລີຍຂີ່ລົດນຳບ່າວຕຽງທອງເນາະ ພີ່ນ້ອງເນາະ ຂີ່ລົດນຳເພິ່ນເນາະ ມາບ້ານນ້ອງສາລີນັ້ນເອງເນາະ ພີ່ນ້ອງເນາະ ປ້າ ຕອນນີ້ກະເວົ້າງ່າຍໆ ຄືເຮົາຖາມບ່າວຕຽງທອງວ່າກີ້ ພີ່ນ້ອງເອີຍ ແຕ່ວ່າເຮົາບໍ່ໄດ້ແບບວ່າ ບໍ່ໄດ້ຖາມແບບວ່າຖ່າຍຄລິບຖ່າຍຫຍັງດອກ ໄດ້ຍິນເພິ່ນວ່າງົບນຳເພິ່ນຍັງເຫຼືອລ້ານໜຶ່ງເນາະ ນຳບ່າວອານົງເພິ່ນຍັງເຫຼືອ 4 ລ້ານເນາະ ພີ່ນ້ອງເນາະ. ຍັງເຫຼືອແຕ່ສ່ຳນັ້ນພີ່ນ້ອງເອີຍ ງົບ. ແຕ່ວ່າເລື່ອງໄມ້ນີ້ກະ ຕາມທີ່ບ່າວໂກເບິ່ງກະ ເສົານີ້ກະຄົບແລ້ວເນາະ ພີ່ນ້ອງເນາະ. ເສົານີ້ປະມານ 12 ເສົານີ້ແຫຼະ ພີ່ນ້ອງເອີຍເນາະ. ນີ້ກໍໄມ້ແປ້ນ ໄມ້ຊຸມນີ້ນີ້ ເພິ່ນເລື່ອຍຢູ່ນີ້ແຫຼະ ພີ່ນ້ອງເອີຍ. ເພິ່ນເລື່ອຍຢູ່ອັນນີ້ ບ້ານນ້ອງສາລີນີ້ແຫຼະ ເພິ່ນເຮືອນມ່ອນນີ້ແຫຼະ ເພິ່ນເລື່ອຍເນາະ ພີ່ນ້ອງເນາະ. ໄມ້ແປ້ນຫັ້ນກະຢູ່ໝ່ອງນີ້ຄືກັນ ພີ່ນ້ອງເອີຍ ມີແຕ່ໄມ້ເສັ້ນໄມ້ຍາວຫັ້ນ ເພິ່ນກະເລື່ອຍຢູ່ນີ້ແດ່ເນາະ ແລ້ວກະຊື້ແດ່ເນາະ ພີ່ນ້ອງເນາະ. ທາງລຸ່ມຍັງຄຶກຄື້ນຢູ່ ພີ່ນ້ອງເອີຍ ເຂົາເຈົ້າໄຖນາ ພີ່ນ້ອງເອີຍ. ປາດໂທ້ ເຫັນບໍ່ ໃນກ້ອງເຮົາກໍຈະບໍ່ເຫັນປານໃດເດີ ພໍ່ແມ່ພີ່ນ້ອງເອີຍ. ດຽວເຮົາເອີ້ນນ້ອງສາລີມານີ້ກ່ອນເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ເມື່ອກີ້ບ່າວໂກເອີ້ນນ້ອງສາລີມາເນາະ ພີ່ນ້ອງເນາະ. ສະບາຍດີແດ່. ໂດຍ ສະບາຍດີບ່າວໂກ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ຫຼືຕ່າງປະເທດ ກໍຂໍສະຫວັດດີສະບາຍດີເດີ. ໂດຍ ໂຕ ບັດນີ້ດົນແລ້ວເນາະ ບ່າວໂກບໍ່ໄດ້ມາສຳພາດເພິ່ນ ພີ່ນ້ອງເອີຍ ຕັ້ງແຕ່ ໂດຍ ຮູ້ ຂຸດກະຕໍໄມ້ພຸ້ນແຫຼະ. ໂດຍ ຮຽບຮ້ອຍເນາະ ເຂົາຂຸດກະຕໍໄມ້ເນາະ. ໂດຍ ເຂົາເອົາລົດໄຖບໍ່ ມາໄຖບໍ່? ເອົາລົດໄຖ. ກະຕໍສອງກະຕໍຫັ້ນບໍ່ ໂຕເຮົາຂຸດຫັ້ນແມ່ນບໍ່? ໂດຍ ສອງກະຕໍ ແຕ່ວ່າກະຕໍຢູ່ນີ້ ພວກເຮົາຂຸດອີກ ຂຸດແລ້ວກະຕັດເອົາ. ຂຸດແລ້ວກະຕັດເອົານຳບໍ່? ໂດຍ. ຕອນນັ້ນເຮົາບໍ່ໄດ້ເຫັນເນາະ ກະຕໍໃຫຍ່ໂຕນີ້ເນາະ ນີ້. ບໍ່. ບໍ່ເຫັນ. ບັດໄມ້ເບື້ອງນີ້ເດ້ ເຂົາວ່າຈັ່ງໃດອີກ? ອະນາໄມບໍ່? ກະໄປມື້ນີ້ ຄືນໃຫ້ເຂົາ. ໂດຍນະ. ໂອ້ ເຂົາຊິເອົາຟືນບໍ່? ໂດຍ. ບັດນີ້ມາທາງນີ້ນະເບິ່ງນີ້ ບັດນີ້ພວກໄມ້ແປ້ນນີ້ເດ້ ພໍແລ້ວບໍ່ ຫຼືວ່າຍັງ? ນ້ອງຮູ້ບໍ່? ກໍໄດ້ຍິນວ່າຍັງ. ຍັງບໍ່? ໂດຍ. ອໍ ແຕ່ວ່າບໍ່ຮູ້ຄືກັນ ໄມ້ອີຫຍັງ ຄັນບໍ່ມີ. ມື້ວານນີ້ເຫັນບ່າວຕຽງເພິ່ນຊື້ໄມ້ ເພິ່ນຊື້ໄມ້ຕົວໃດ? ໄມ້ແປ້ນກັບ ໃສ່ຢູ່ໃສ? ໄມ້ເສັ້ນ. ອໍ ໄມ້ແປ້ນກັບໄມ້ເສັ້ນນີ້ບໍ່ເພິ່ນຊື້? ໂດຍ ອໍ ຕົວນີ້ບໍ່? ໂດຍ. ອໍ ໄມ້ເສັ້ນ ປະມານຈັກເສັ້ນເພິ່ນຊື້? 40 ໄດ້ຍິນນ້າບ່າວເວົ້າ. 40. ໂດຍ ໄມ້ແປ້ນ 40 ໄມ້ເສັ້ນ 40. ອໍ ໄມ້ແປ້ນກໍ 40 ໄມ້ເສັ້ນກໍ 40. ໂດຍ. ສະເພາະເຫັນວ່າເພິ່ນແບກວານນີ້. ໂດຍ. ເພິ່ນລຸຍຂະໜາດເນາະວານນີ້ເນາະ. ໂດຍ. ຝົນຕົກບໍ່ມື້ວານນີ້? ຝົນຕົກ ມື້ນີ້ກໍຝົນຕົກ ບາງຢ່າງ. ບາງຢ່າງນີ້ຝົນຕົກ ພີ່ນ້ອງເອີຍ. ໂດຍ ຕົກຕະຫຼອດ. ເຂົາໄຖແລ້ວເນາະ ເບື້ອງລຸ່ມເນາະ. ໄຖແລ້ວ. ໄຖນາແລ້ວ ພີ່ນ້ອງເອີຍ. ເຂົາເອົາແຮງກັນບໍ່ຫັ້ນ ຫຼືວ່າຮັບຈ້າງ? ຄືເຫັນຫຼາຍຄັນ. ເຈົ້າຂອງນີ້ກະຂອງຜູ້ອື່ນ ຂອງກະຂອງທີ່ດິນຂອງເຂົາຢູ່. ພີ່ນ້ອງວ່າມາໄຖໃຫ້. ເອີ ໂຕ ພີ່ນ້ອງເອີຍ ເຂົາເຈົ້າໄຖແລ້ວເນາະ ເບື້ອງລຸ່ມເນາະ ພີ່ນ້ອງເນາະ. ໂດຍ. ເພາະວ່າຈັກມື້ແລ້ວກະໄຖນີ້ ຈັກບໍ່? ໄດ້ບໍ່ລະ ສອງມື້ ສອງມື້. ສອງມື້ກັບມື້ນີ້. ສອງກັບມື້ນີ້. ໂດຍ. ເອົາ ມື້ວານນີ້ບໍ່ ເຂົາເລີ່ມມື້ວານນີ້ບໍ່? ໂດຍ. ເອີ ບ່າວໂກບໍ່ໄດ້ມາວານນີ້ ພີ່ນ້ອງເອີຍ ມາມື້ນີ້ ເພາະວ່າທາງບ້ານບ່າວໂກຝົນຕົກ ຝົນຕົກແຮງຂະໜາດທາງນັ້ນ. ໂດຍ ທາງນີ້ກໍຝົນຄືກັນ. ນີ້ກໍຊິຝົນນີ້ແຫຼະ ນີ້ ເບິ່ງຕິນີ້ ປຶບ ຝົນກະຊິຕົກອີກແລ້ວນີ້. ໂດຍ. ປາດໂທ້ ບັດນີ້ໄມ້ແປ້ນນີ້ເດ້ ໃສ່ແລ້ວພໍ່ເຖົ້າຈ້ະ ພໍ່ເຖົ້າ ຈະຫາໄມ້ຄ້ຳແດ່ ຊິລ້ຽນໄມ້ແປ້ນໂຕນັ້ນຫັ້ນ. ໂດຍ ກຳລັງນີ້. ເພິ່ນກຳລັງເຮັດບໍ່? ໂດຍ ໃຫ້ພໍ່ເຮັດ. ໂດຍ ໂດຍ ໂດຍ. ເພື່ອຊິລ້ຽນໄມ້ແປ້ນນີ້ ພີ່ນ້ອງນະ ໄມ້ແປ້ນ ເພາະວ່າໄມ້ແປ້ນມັນສັ້ນເດ້. ໂດຍ. ຖ້າຊິລ້ຽນຢູ່ນີ້ ຢ້ານມັນຫັກ ຫັກລົງອີກ ວ່າວຸ້ນອີກເດ້ຫັ້ນ. ເອີ ສັ້ນ ໄມ້ແປ້ນຫັ້ນສັ້ນ. ເອີ ມາເບິ່ງທາງນີ້ ເບິ່ງມັນ ນີ້ ມາເບິ່ງທາງນີ້ ປ້າ ເພາະວ່າທາງນີ້ກະ ຂ້ອຍເຫັນມື້ນັ້ນແຫຼະແມ່ເຖົ້າອັນນັ້ນລາວເວົ້າ ລາວເວົ້າເຮົາ ອະນາໄມບໍ່ ມີບໍ່ຂວັນເຮົາ? ມີແຕ່ບໍ່ໄດ້ເອົາມາ ແຕ່ວ່າຊິອະນາໄມນີ້ກະອະນາໄມຢູ່ ແຕ່ວ່າສຳລີກະໄດ້ວ່າ ຕົວນີ້ອັນພໍ່ເຖົ້າວ່າອັນຊິຈູດແນວໃດບໍ່ຮູ້ ແຕ່ວ່າຟືນໃຫ້ພວກລາວ ຟືນໃຫ້ລາວ ໂດຍ ອໍ ໄມ້ຂອງລາວ ລາວກະຢາກເຮັດຟືນຄືກັນລາວ ອໍ ຄິດວ່າລາວບໍ່ເອົານີ້ ເຮົາກະອະນາໄມຊ່ອຍລາວເລີຍຫັ້ນນະ ຢ້ານລາວຊິວ່າຄືແບບມື້ນັ້ນລາວວ່າ ງົວບໍ່ເຂົ້າລະຕິຊ່ວງນີ້? ບໍ່ ເອີ ຢ້ານແຕ່ງົວເຂົ້າໄປອັນນີ້ສວນລາວອີກ ຈັກໜ້ອຍລາວຊິວ່າອີກຄືມື້ນັ້ນຫັ້ນ ໂດຍ ບາດນີ້ພີ່ນ້ອງເອີຍ ຄືດຽວຈັກໜ້ອຍເຮົາລ້ຽນໄມ້ແປ້ນນີ້ ໂດຍ ຖ້າພໍ່ເຖົ້າເຈົ້າອັນນີ້ກ່ອນ ເພິ່ນຍັງຫາໄມ້ຢູ່ບໍ່? ໂດຍ ເພິ່ນຍັງຫາໄມ້ພີ່ນ້ອງເອີຍ ພາໂທ້ ມັກຢູ່ບໍ່ທີ່ນີ້ນີ້ ບ່ອນດິນບ່ອນນີ້ນີ້ ມັກຢູ່ບໍ່? ມັກ ຂອງນ້ອງຮານ ນ້ອງອັນນັ້ນໄປໃສ? ນ້ອງຮານບໍ່? ບໍ່ຮູ້ຄືກັນ ບໍ່ໄດ້ຢູ່ນຳກັນ ລາວ ນ້ອງຮານກໍມາຊ່ອຍຢູ່ບໍ່ດຽວນີ້? ນ້ອງຮານບໍ່? ເອີ ນ້ອງຮານ ນ້ອງແກ້ວສີຫັ້ນນະ ນ້ອງແກ້ວສີມາຕະຫຼອດຕອນວ່າຂຸດປັກອັນນີ້ ອໍ ແຕ່ວ່ານ້ອງຮານບໍ່ມີ ລາວອາດຈະບໍ່ສະບາຍ ລາວມີວຽກ ເຮົາກໍບໍ່ຮູ້ ໂດຍເນາະ ມີເອື້ອຍຜູ້ໜຶ່ງ ຜູ້ໜຶ່ງມາຊ່ອຍ ຜູ້ໃດ ຜູ້ໃດ? ອັນຫ້າງ ຮະ? ຫ້າງ ຊື່ຫ້າງ ຊື່ຫ້າງ ໂດຍ ອໍ ເປັນສາວແລ້ວ ສາວສອງຄົນແຫຼະ ແຕ່ວ່າຜູ້ໜຶ່ງມາຊ່ວຍ ຜູ້ໜຶ່ງບໍ່ສະບາຍອີກ ອໍ ເປັນລູກກອກ ພີ່ນ້ອງ ພີ່ນ້ອງເຈົ້າບໍ່ ຫຼືວ່າໝູ່ຄູ່? ກະວ່າໝູ່ຄູ່ກໍໝູ່ຄູ່ ພີ່ນ້ອງກໍພີ່ນ້ອງນີ້ ອໍ ຄັນວ່າເອີ້ນວ່າໝູ່ຄູ່ກໍແມ່ນ ໂດຍ ພີ່ນ້ອງກໍແມ່ນເນາະ ໂດຍ ຢູ່ນຳກັນແບບໝູ່ຄູ່ກໍມີ ພີ່ນ້ອງກໍມີ ເສົານີ້ກໍ 12 ເສົາພີ່ນ້ອງເອີຍ ຕີນເສົາ ຕີນເສົາລຽບຮ້ອຍພີ່ນ້ອງເອີຍ ບັດນີ້ນ້ອງຮູ້ບໍ່ ເຮືອນນີ້ເຂົາຊິເຮັດຈັກແມັດ ຈັກແມັດ? ບໍ່ຮູ້ຄືກັນ ຫຼືວ່າ 6 ຄູນ 5 ບໍ່ ສ່ຳເກົ່າບໍ່ ຫຼືວ່າ 6 ຄູນ 6 ບໍ່? ບໍ່ຮູ້ ອາດໃຫຍ່ກວ່າເອື້ອຍເດີມນີ້ໄດ້ຍິນ ແມ່ນບໍ່? ນ້າບ່າວເວົ້າ ໂດຍ ໃຫຍ່ກວ່າຊະເດີມ ໂດຍ ເພາະເຮົາຫຼາຍ ຖ້າໃຫຍ່ກວ່າຊະເດີມດີແຫຼະ ເພາະວ່າຕາມທີ່ຮູບເຮົາກໍຍັງບໍ່ທັນເຫັນພີ່ນ້ອງເອີຍ ບັດນີ້ຊິປິ່ນໜ້າໄປທາງໃດບັດນີ້ ເຮືອນ ຮູ້ຈັກບໍ່? ທາງພຸ້ນ ທາງນີ້ ຫຼືທາງພຸ້ນ? ບໍ່ຮູ້ຄືກັນ ບໍ່ຮູ້ຄືກັນ ໂດຍ ເອີ ປາດໂທ້ ພີ່ນ້ອງເອີຍເນາະ ທາງພຸ້ນເຂົາເຈົ້າກໍໄຖນາແຫຼະ ໂດຍ ຮອດລະດູເຮັດນາແລ້ວເດ້ພີ່ນ້ອງເອີຍ ທາງນີ້ ທາງບ່າວໂກກໍໄຖລຽບຮ້ອຍພີ່ນ້ອງເນາະ ທາງນັ້ນກໍໄຖຄືກັນພີ່ນ້ອງ ໃຫ້ນ້ອງຊາຍ ນ້ອງຊາຍກໍແລະໄຖ ນິດໜ້ອຍໜຶ່ງ ປະມານ 10 ປີຫວາ ໄຖວ່າ 10 ປີ ປະມານນັ້ນແຫຼະ 10 ປີນີ້ແຫຼະ ບ່າວໂກກໍບໍ່ຈື່ແຫຼະວ່າຈັກປີ ລາວຈັກປີແຫຼະ ບໍ່ຈື່ຄືກັນ ແມ່ຈະຢູ່ກະຕູບຫັ້ນບໍ່? ໂດຍ ດຽວເຮົາໄປທັກທາຍແມ່ເຈົ້າກ່ອນໄປ ໂດຍ ພີ່ນ້ອງ ເພາະວ່າມີຜູ້ໃຫຍ່ໃຈດີເພິ່ນເນາະ ພີ່ນ້ອງເນາະ ທາງນະຄອນພະນົມເນາະ ພີ່ນ້ອງເນາະ ເພິ່ນໃຫ້ບ່າວໂກຊື້ແບບວ່າແນວຢູ່ແນວກິນເນາະ ພີ່ນ້ອງເນາະ ເພິ່ນໃຫ້ບ່າວໂກຊື້ແນວຢູ່ແນວກິນໃຫ້ແມ່ນ້ອງສາລີເນາະ ພີ່ນ້ອງເນາະ ແຕ່ວ່າບ່າວໂກບໍ່ໄດ້ຊື້ເດີພໍ່ເອີຍເນາະ ເພາະວ່າຂີ່ລົດກັບບ່າວຕຽງເນາະ ພີ່ນ້ອງເນາະ ຊິເຂົ້າຕະຫຼາດກໍຍາກພີ່ນ້ອງເອີຍ ກໍເລີຍມາກ່ອນເນາະ ເພື່ອເອົາເງິນໃຫ້ແມ່ນ້ອງສາລີຊື້ແນວຢູ່ແນວກິນເອງພີ່ນ້ອງເນາະ ເພາະວ່າຕອນນີ້ກະແບບວ່າເພິ່ນຊິຊື້ຫຍັງກະແລ້ວແຕ່ໃນບ້ານ ຈະມີຊີ້ນຂາຍຢູ່ດອກພີ່ນ້ອງເອີຍເນາະ ໃນບ້ານເພິ່ນມີຊີ້ນ ຫຼືວ່າແນວຢູ່ແນວກິນຂາຍດອກ ປາດໂທ້ ໄປ ດຽວເຮົາເຂົ້າໄປທັກທາຍທັງອັນນີ້ເລີຍ ທັງແມ່ເພິ່ນເລີຍນີ້ ປ້າ ດັງໄຟບໍ່ບັດນີ້? ໂດຍ ບາດນີ້ແຫຼະ ໃຫ້ຍຸງບໍ່ເຂົ້າ ເອີ ສະບາຍດີເບິ່ງ ສະບາຍດີ ນ້ອງເບິ່ງ ເອີ ສະບາຍດີ ເວົ້າເປັນບໍ່? ລາວເອົາທັນເປັນເດ້ ມີແຕ່ຮູ້ນົບມືຊື່ໆ ສອງຄົນ. ລາວວ່າ ລາວເວົ້າລາວບໍ່ທັນໄດ້ດອກເນາະ. ທາງນີ້ຄົດຈະເກີນ ຄົດອ່ານກໍເປັນ ຄົດເລີຍທາງນັ້ນ. ບັດນີ້ ກະຕູບໜ້ອຍນີ້ ກະຕູບບ່ອນນີ້ແຫຼະເນາະ. ກິນແລ້ວບໍ່ເຂົ້ານີ້? ກິນແລ້ວ ກິນແລ້ວ. ອໍ ໄດ້ຫຍັງກິນ? ຕຳເຂົ້າປຸ້ນກິນ ຕຳເຂົ້າປຸ້ນ. ໂດຍ. ເອົາເຂົ້າປຸ້ນຊື້ໃສບັດນີ້? ໄປຢືມຢູ່ຮ້ານ ໄປໜີ້ເອົາບໍ່? ໂດຍ. ໄປໜີ້ເອົາ ພີ່ນ້ອງເອີຍ ໄປໜີ້ເອົາເຂົ້າປຸ້ນ. ປ້າ ຝົນກໍຊິເລີ່ມມາອີກແລ້ວບາດນີ້. ໂອ້ ຂາວຈົນປົ່ນ. ບັດທາງນັ້ນເຂົາບໍ່ວ່າອີ່ຫຍັງບໍ່? ບໍ່. ທາງເບື້ອງນັ້ນ ໂທລະສັບເຂົາຕົກໄດ໋ ຕົກແຕກ. ເອົາມາເບິ່ງນ້ຳບໍ່? ໂດຍ ທໍ່ນ້ຳນີ້ແຫຼະ ເບິ່ງຕະຫຼອດ. ທໍ່ຕົວນີ້ເຂົາເອົາມາແຕ່ໃສກັນ? ເຂົາເອົານ້ຳແຕ່ໃສ? ນ້ຳຢູ່ຕາດ ຕາດ ຕາດ ພຸ້ນ. ໄກບໍ່? ໄກ ໄກເຕີບ. ໂອ້ ເພື່ອເຂົາຊິເອົາມາຮອດນີ້ເນາະ. ໂດຍ. ລະອຽດ. ເພື່ອຊິມາຮອດນີ້ກໍໄກເຕີບ ພີ່ນ້ອງເອີຍ. ຝົນຕະຫຼອດແລ້ວເນາະ ທາງນີ້ເນາະ. ຝົນຕະຫຼອດເລີຍ. ບ່າວໂກບໍ່ໄດ້ມາສອງມື້. ບໍ່ແມ່ນ ມື້ໜຶ່ງບໍ່ໄດ້ມາທາງນີ້. ມື້ວານບໍ່ໄດ້ມາ. ມື້ວານເຂົາຊື້ໄມ້ບໍ່? ເຫັນບ່າວຕຽງລາວຊື້ໄມ້ບໍ່ວານນີ້? ໂດຍ. ຊື້ໄມ້ແປ້ນກັບໄມ້ເສັ້ນ. ໄມ້ແປ້ນກັບໄມ້ເສັ້ນ. ໂດຍ. ອໍ ຮອດນີ້ແລ້ວດອນດິດນີ້ເນາະ ຮອດເຂົາດຸດນີ້ເນາະ. ໂດຍ. 15 ຄູນ 15. ບັດນີ້ທາງເທິງເຂົາແປງອີກບໍ່ຫັ້ນແມ່ນບໍ່? ເຮົາແປງອີກ. ອໍ ເຮົາຂຸດ. ເພາະວ່າຕອນນັ້ນກໍບໍ່ໄດ້ເຫັນ ພີ່ນ້ອງເອີຍ. ກະຕໍ້ຕອນນັ້ນເຫັນບໍ່ຕອນນັ້ນ? ເຫັນ ເຫັນ ແຕ່ວ່າໃກ້ໆຢູ່ ແຕ່ວ່າບໍ່ໄດ້ຂຸດ. ບັດດຸດນີ້ເຫັນໃຫຍ່ເລີຍ ແຕ່ຕອນນີ້ ຕອນນັ້ນມັນຮົກເດ້ ເບື້ອງນັ້ນເຮົາບໍ່ໄດ້ເຫັນ. ໂດຍ ມີແຕ່ວ່າສອງກະຕໍ້ອັນນີ້ເນາະ. ໂດຍໆ ສອງກະຕໍ້ ເຂົາເຮັດຈັ່ງໃດແດ່ ສອງກະຕໍ້ຫັ້ນ? ເຂົາດຸດແລ້ວກໍເອົາຈັກຕັດບໍ່? ໂດຍ ຂະໜາດແນວນັ້ນກໍຍັງຍາກຢູ່. ເຮົາອີກຂຸດຕັດໃໝ່. ເອົາຈັກໃຜລະມາຕັດບັດນີ້? ຈັກລິງ. ຮະ? ບ່າວລິງ ບ່າວລິງ ບ່າວລິງ. ໂດຍ. ຊື່ເປັນຕາຄັກແທ້. ບ່າວລິງ. ຊື່ກໍຊື່ລິງນີ້ມັນ. ໂດຍ. ເນາະ ພີ່ນ້ອງເນາະ ມື້ນີ້ກໍມາທາງບ້ານ ຫຼືວ່າທາງທີ່ດິນນ້ອງສາລີຄືເກົ່າ ພີ່ນ້ອງເອີຍ. ມື້ນັ້ນເຫັນສາວເດີມມາບໍ່ ແມ່ນບໍ່? ໂດຍ. ເພິ່ນມານີ້ບໍ່? ໂດຍ. ເພິ່ນມາ ມາເຮັດວຽກຢູ່ບ້ານ ແຕ່ວ່ານະວ່າຕຽງພາມານີ້ເລີຍ. ພໍດີພາເພິ່ນມາບໍ່? ມານີ້ນີ້. ໂດຍ. ອັນເດັ່ນເດ້ ເຫັນເດັ່ນມາມື້ວານນີ້ແມ່ນບໍ່? ໂດຍ. ເພິ່ນມານີ້ບໍ່? ຄົນໃໝ່. ໂດຍ. ມາຫຼິ້ນໄປຫາເອື້ອຍ. ອໍ ມາຫາເອື້ອຍ. ເອື້ອຍລາວບໍ່ຢູ່ ບໍ່ຢູ່ເລີຍ ມານີ້ເລີຍ ມາຊ່ວຍ ມາບ່າວຕຽງພາລາວມາພີ້. ອໍ ມາຊ່ອຍ ມາຊ່ອຍ ມາແບກໄມ້. ເນາະ ມາຍໍໄມ້ເນາະ. ໂດຍ. ບັດນີ້ນ້ອງສາລີກັບນ້ອງເດັ່ນນີ້ເຄີຍເຫັນກັນຢູ່ບໍ່? ບໍ່ ຄັ້ງແລກ. ຫາກເຫັນມື້ວານນີ້. ໂດຍ. ບັດກະສາວເດີມນີ້ ກະເຄີຍເຫັນຢູ່ບ້ານລາວມາຫຼິ້ນຢູ່ບ້ານເຮົານີ້. ເຫັນ ແຕ່ວ່າບໍ່ເຄີຍເວົ້ານຳກັນນີ້. ບໍ່ເຄີຍເວົ້ານຳກັນ. ໂດຍ. ອໍ ມີແຕ່ວ່າແນມໜ້າແລ້ວກໍນີ້ ແບບບໍ່ໄດ້ເວົ້ານຳກັນເນາະ ງ່າຍໆ. ໂດຍ. ອາຍຕໍ່ອາຍ. ເຮັດຫຍັງເຮີ້ຍ? ເຮີ້ຍ ເຮັດຫຍັງຫັ້ນ? ບຸນເອີຍ. ຮະ? ໃຫ້ນ້ອງບໍ່ໃຫ້ລູກກິນນ້ຳ. ສະພາບມັນ ນັ້ນແຫຼະ ບັດໃຫ້ກັນ ມັນໃຫ້ກັນ. ສອງຄົນເພິ່ນໃຫ້ກັນ ພີ່ນ້ອງເນາະ. ປາກໂຕຢູ່ດີໆ ຢູ່ດີໆ. ໂອ້ຍ ໂອເຄ ພີ່ນ້ອງເອີຍ ເພາະວ່າ EP ນີ້ກໍບໍ່ຢາກໃຫ້ຍືດໃຫ້ຍາວເນາະ ພີ່ນ້ອງເນາະ. ໂດຍ. ກໍມີຜູ້ໃຫຍ່ເພິ່ນຝາກເງິນທາງບ່າວໂກໃຫ້ແມ່ນ້ອງສາລີນັ້ນແຫຼະ ຊື້ແນວຢູ່ແນວກິນ ກໍຄືເພິ່ນໃຫ້ຂ້ອຍຊື້ໄກ່ມາແຕ່ພຸ້ນ ເຂົາຂາຍຢູ່ບໍ່ໄກ່ຢູ່ນີ້? ບໍ່ຂາຍບໍ່? ເພິ່ນໃຫ້ຂ້ອຍຊື້ໄກ່ ແຕ່ວ່າມາກັບບ່າວຕຽງເພິ່ນ ກໍເລີຍບໍ່ໄດ້ຊື້ຫັ້ນນະ ແຕ່ວ່າມາຄືມາແບບເອົາລົດຈັກມາສະບາຍແດ່ຫັ້ນນະ ເພິ່ນຢາກໃຫ້ເຮັດກິນໄກ່ແບບຕົ້ມໄກ່ຫັ້ນນະ ໃຫ້ສູ່ເຈົ້າກິນຫັ້ນແຫຼະ ເພິ່ນໃຫ້ແນວນັ້ນ ແຕ່ວ່າບໍ່ໄດ້ໂກ ບໍ່ໄດ້ຊື້ໄກ່ ກໍເລີຍຊິເອົາເງິນສົດໃຫ້ຊະເນາະ ພີ່ນ້ອງເນາະ ຊິເອົາເງິນສົດໃຫ້ ໃຫ້ລາວຊື້ເອງ ຊື້ແນວຢູ່ແນວກິນຕາມຮ້ານນີ້ແຫຼະ ພີ່ນ້ອງເນາະ. ໂດຍ ເຂົາກໍຂາຍຢູ່ຕິ ຊີ້ນແຖວນີ້ ມີບໍ່? ບໍ່ ຢູ່ໃນບ້ານນີ້ ຊີ້ນບໍ່ມີ ແຕ່ວ່າແນວອື່ນມີ. ອໍ ແບບຜັກແບບຫຍ້າ ແບບໝາກໄມ້ກໍຂາຍຢູ່ຕິ? ຂາຍ. ໂດຍເນາະ ເພິ່ນຝາກມາ 500 ບາດ ພີ່ນ້ອງເອີຍ ຖືກຢູ່ 300,000 ເນາະ ພີ່ນ້ອງເນາະ 300,000 ກີບ ກໍເລີຍໃຫ້ນ້ອງລາວໄປຊື້ແນວຢູ່ແນວກິນຊະ. ອ່ະ ຜູ້ໃດຊິເອົາ ເອົາ ຜູ້ໃດຮັບ ເອີຍ ຕີກັນແລ້ວເອີຍ ເອີຍ ເອົາ ໃຫ້ແມ່ເພິ່ນຮັບຊະ ເພາະວ່າຜູ້ໃຫຍ່ເພິ່ນຝາກມາທາງບ່າວໂກ ພີ່ນ້ອງເນາະ. ໂດຍ ເພິ່ນໃຫ້ຊື້ແນວຢູ່ແນວກິນນີ້ແຫຼະ ໃຫ້ນ້ອງສາລີຊື້. ໃສອີກຜູ້ໜຶ່ງເດ້ ຜູ້ຍິງຜູ້ໜຶ່ງເດ້ ໄປຫຼິ້ນແລ້ວຫວາ? ຜູ້ໜຶ່ງໄປຮຽນ ໄປເສັງຢູ່ບ້ານຫ້ວຍດຳ. ຜູ້ໃດໄປເສັງ? ນາງນ້ອຍ ນາງນ້ອຍ ເອີ ຂ້າງໆຂ້ອຍນີ້. ອໍ ຫຼັງເຈົ້າຫັ້ນບໍ່? ຈອຍ ໂດຍ. ເອີຍ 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 ສອງມື້ກັບມື້ນີ້ລະໄປເສັງ. ສອງມື້ເລີຍ. ເພິ່ນຮຽນ ມໍໃດ? ມ.5 ມ.5 ປ.5 ໂດຍ ອໍ ປ.5 ບໍ່ຮູ້ໜັງສືຈັກຊິໄດ້ຂຶ້ນບໍ່. ເອີ ຫຼັງນ້ອງສາລີນີ້ເນາະ. ໂດຍ ຜູ້ນັ້ນເນາະ ໄປເມື່ອວານນີ້. ເພິ່ນໄປເສັງຢູ່ທົ່ງຫວາຍພຸ້ນບໍ່? ບໍ່ ຢູ່ບ້ານຫ້ວຍດຳ ຢູ່ຫ້ວຍດຳ. ໂອ້ ຢູ່ຫ້ວຍດຳພຸ້ນ. ບ່າວເຈັບກັບບ່າວຕູນ. ນີ້ພີ່ນ້ອງເອີຍ ມາເຮັດຍືດຍືດຍາວເນາະ ຢາກໃຫ້ ໂດຍ ແມ່ນ້ອງສາລີຂອບຄຸນເພິ່ນແຫຼະ ຫຼືວ່າຂອບໃຈເພິ່ນ ທາງຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ. ຂອບຄຸນຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນທີ່ເມດຕາໂອນໃຫ້ເງິນ ຊື້ແນວກິນແນວຢາກ ຂໍຂອບໃຈຫຼາຍໆ. ໂອນໃຫ້ເງິນ 300,000 ກໍຂໍໃຫ້ໄດ້ຫຼາຍກວ່າຫັ້ນ ເຮັດທຸລະກິດຫຍັງກໍຂໍໃຫ້ລາບລື່ນ ພັດທະນາສິ່ງໃດໃຫ້ໄດ້ສິ່ງນັ້ນ ຂໍໃຫ້ສຸກກາຍສະບາຍໃຈ ສຸຂະພາບແຂງແຮງ ສາທຸ. ໂອ້ຍ ບັດນີ້ນ້ອງສາລີອີກ ບັດນີ້ອວຍພອນເພິ່ນ ອວຍພອນຜູ້ໃຫຍ່ເພິ່ນເນາະ. ໂດຍ ເພາະວ່າເພິ່ນເມດຕາສົງສານນ້ອງສາລີ ພີ່ນ້ອງ ເພາະວ່າຕອນນີ້ກະບ້ານຂອງນ້ອງສາລີກະເລີ່ມພັດທະນາ ເລີ່ມໄປເລື້ອຍໆ ພີ່ນ້ອງເອີຍ ງ່າຍໆ ຄືເລີ່ມລຸ້ນໄປເລື້ອຍໆເລີຍ ພີ່ນ້ອງເອີຍ. ໂດຍ ຕາມງົບເຮົາເນາະ ພີ່ນ້ອງເນາະ. ອ່ະ ໂດຍ ອວຍພອນເພິ່ນເລີຍ. ໂດຍ ກໍຂໍຂອບໃຈຜູ້ໃຫຍ່ໃຈບຸນເດີ ທີ່ໂອນເງິນຊື້ແນວກິນ ແນວຢາກ ແນວຕົວໃດພວກເຮົາຢາກໄດ້ ກໍຂໍຂອບໃຈຫຼາຍໆ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມການປາດຖະໜາ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບລື່ນທຸກຊາດທຸກປີແດ່ເດີ ສາທຸ. ໂອ້ຍ ສາທຸເນາະ ພີ່ນ້ອງເນາະ. ໂດຍ ມື້ຄືນນີ້ນອນຢູ່ນີ້ບໍ່? ນອນຢູ່ນີ້ ນອນເບິດນີ້. ໂດຍ ຍຸງຈົນກັດ ໂອ້ຍ ມອງກະ ແມ່ເຖົ້າໄດ້ນອນຢູ່ເຮືອນ? ແມ່ເຖົ້ານອນຢູ່ເຮືອນ. ມີແຕ່ແມ່ເຖົ້າບໍ່ນອນຢູ່ເຮືອນ ຫຼືວ່າສອງຄົນ? ຈັກຄົນນອນ? ຫຼານ ແລ້ວກໍແມ່ເຖົ້ານອນ. ກໍຄືແມ່ນ້ອງສາລີ ແລ້ວກໍນ້ອງສາລີ ແລະສອງຄົນນີ້ນອນນີ້ບໍ່? ໂດຍ ບໍ່ ນອນຢູ່ເຮືອນຄືກັນ. ນອນຢູ່ເຮືອນບໍ່? ໂດຍ ເຮົາໄດ້ ບໍ່ ນີ້ ເດັກນ້ອຍນີ້ນະ ເພາະວ່າອີ່ຕົນຍຸງຫຼາຍ. ພໍ່ເຖົ້ານອນຢູ່ໃສບັດນີ້? ພໍ່ເຖົ້ານອນຢູ່ນີ້. ຢູ່ລຸ່ມຫັ້ນບໍ່? ໂດຍ ຢູ່ລຸ່ມ. ນີ້ນອນຫຼາຍຄົນ ສີ່ຄົນ. ພໍ່ເຖົ້ານອນຢູ່ນີ້ ເພາະວ່າອີ່ຕົນຄືກັນ ພໍ່ເຖົ້ານອນຜູ້ດຽວ. ແມ່ນແຫຼະ ຢ້ານຈັກໜ້ອຍວ່າຜີອອກຜີອຳ ແຮງຢ້ານແລ້ວ. ຂ້ອຍຄິດວ່າພໍ່ເຖົ້າບໍ່ນອນນະ ຂ້ອຍວ່າມີຫຼາຍຄົນນອນຢູ່ນີ້. ພໍ່ເຖົ້າກໍນອນນີ້ເນາະ. ໂດຍ ອໍ ກໍຄືກະຕຸບນ້ອຍໆນີ້ພີ່ນ້ອງເອີຍ. ໄປນອນດຽວເບິ່ງກະຕຸບ ແຕ່ວ່າເຮັດມື້ນັ້ນບໍ່ໄດ້ຫົວຕິ? ຫົວຢູ່ບໍ່? ບໍ່ໄດ້ຫົວ. ດັງໄຟອີກກາງຄືນເນາະ ບໍ່ໃຫ້ຍຸງມັນເຂົ້າມາພີ່ນ້ອງ. ເບິ່ງກະຕຸບນ້ອຍໆນີ້ ເຫັນບໍ່? ກໍຄືແມ່ນ້ອງສາລີ ແລ້ວກໍນ້ອງສາລີ ແລ້ວກໍພໍ່ເຖົ້າເພິ່ນນອນຢູ່ໃນຫັ້ນພີ່ນ້ອງເນາະ ເພື່ອ ວ່າຍ່າມໄມ້ພີ່ນ້ອງເອີຍ ເພາະວ່າຢ້ານໄມ້ມັນເສຍເນາະພີ່ນ້ອງເນາະ ເພາະວ່າບ້ານ ຫຼືວ່າທີ່ດິນນ້ອງສາລີນີ້ຫ່າງຈາກບ້ານເຂົາເຈົ້າປະມານໄດ້ບໍ່ 50 ເມັດນີ້ ປະມານນັ້ນແຫຼະພີ່ນ້ອງເອີຍ ປະມານ 50 ເມັດນີ້ແຫຼະພີ່ນ້ອງເນາະ ຢູ່ສົນສຸດເລີຍ ສົນມາແຈພີ່ນ້ອງເນາະ ບາດກະຕຸກນ້ອຍໆທີ່ເພິ່ນນອນເນາະພີ່ນ້ອງເນາະ ປາດໂທ້ ເພິ່ນນອນກໍຢູ່ຫັ້ນແຫຼະພີ່ນ້ອງເອີຍ ກໍຄືແມ່ນ້ອງສາລີ ແລ້ວກໍພໍ່ເຖົ້າ ແລ້ວກໍນ້ອງສາລີເນາະພີ່ນ້ອງເນາະ ເພິ່ນນອນຢູ່ຫັ້ນແຫຼະພີ່ນ້ອງເອີຍ ນີ້ແຫຼະ ຄລິບນີ້ກະບ່າວໂກກະຊິຈົບໄວ້ພຽງເທົ່ານີ້ເດີພໍ່ແມ່ພີ່ນ້ອງເອີຍ ກໍຂໍໃຫ້ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາເນາະ ນອນຫຼັບກໍໃຫ້ໄດ້ເງິນໝື່ນ ຕື່ນຂຶ້ນມາໃຫ້ໄດ້ແກ້ວມະນີໂຄດເດີ FC ທຸກທ່ານເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ໄດ້ດັ່ງສົມປາດຖະໜາເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.